ສະຫວັດດີຄ່ະພີ່ນ້ອງ ມາພໍ້ກັນອີກແລ້ວພີ່ນ້ອງ ເຊັ່ນເກົ່າເຊັ່ນເຄີຍກັບຊ່ອງສາວລາວໃຕ້ກັບສາວອຸບົນພາກິນພາທ່ຽວພີ່ນ້ອງ. ມື້ນີ້ພາພີ່ນ້ອງມາກິນຍຳເຫັດເຂັມພີ່ນ້ອງ ຍຳເຫັດເຂັມທອງພີ່ນ້ອງ ຍຳເຫັດເຂັມທອງພີ່ນ້ອງ. ມາ ມາພີ່ນ້ອງ ມາ ມາກິນນຳກັນ. ມີເຫັດ ໃສ່ຕັງໂອນຳເນາະຄ່ະ ແລ້ວກໍໃສ່ມະເຂືອ ເຂືອເທາະ ມະເຂືອ ແລ້ວກໍມີຜັກກັບພີ່ນ້ອງ ກະຫຼ່ຳປີ ຜັກສະຫຼັດ ແລ້ວກໍຜັກແຕງໜ້ອຍໜຶ່ງພີ່ນ້ອງ. ມາ ມາ ບໍ່ເວົ້າຫຼາຍ ຢ່າຫ່າງພີ່ນ້ອງ. ຍຳແບບໄທເນາະພີ່ນ້ອງມື້ນີ້. ມາ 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 ມາກິນກັນ ບໍ່ເວົ້າຫຼາຍ ຢ່າຫ່າງ ກິນເລີຍ ລົງມືເລີຍ. ແຊບຈ້ະພີ່ນ້ອງ. ແຊບໆ ພີ່ນ້ອງ. ເຂົ້າກັນຢູ່ເດ້ພີ່ນ້ອງ. ປົກກະຕິເຄີຍກິນແຕ່ຍຳແບບໃສ່ນ້ຳປາຮ້າເນາະພີ່ນ້ອງ ມັກກິນແຕ່ຍຳແບບໃສ່ນ້ຳປາຮ້າ. ມາ ມາພີ່ນ້ອງ ມາກິນກັນ ກິນນຳສາວລາວໃຕ້. ແຊບໆ ພີ່ນ້ອງ. ມັນບໍ່ແຊບ. ແຊບແຮງພີ່ນ້ອງ. ວ້າ ແຊບໆໆ ຂອບຄຸນຫຼາຍໆເດີຄ່ະພີ່ນ້ອງ ທີ່ເຂົ້າມາຮັບຊົມ ໃຫ້ກຳລັງໃຈສາວລາວໃຕ້ກັບສາວອຸບົນພາກິນພາທ່ຽວພີ່ນ້ອງ. ຈັ່ງໃດກໍຊິຂໍຈົບຄລິບແຕ່ພຽງເທົ່ານີ້ເດີພີ່ນ້ອງ. ຂອບອົກຂອບໃຈຫຼາຍໆ ຄັນມັກກໍຝາກກົດໄລ ກົດແຊ ກົດຕິດຕາມໃຫ້ສາວລາວໃຕ້ແດ່ເດີພີ່ນ້ອງ. ສຳລັບຄລິບນີ້ກໍຂໍລາໄປກ່ອນ. ສະຫວັດດີຄ່ະ ສະບາຍດີ ບາຍບາຍ. ພົບກັນໃໝ່ຄລິບໜ້າເດີຄ່ະ.